ສະຫຼຸບແລ້ວກະບ່າວບັດມາຖ່າຍຖາມດິນເນາະ ມື້ນັ້ນ ວ່າເປັນແນວໃດ ປຸກໄດ້ບໍ່ນະ? ບ່າວບັດກໍເລີຍຖາມເພິ່ນລາຍລະອຽດເລີຍເບິດບາດນີ້ ບ່າວບັດກໍ ເພາະວ່າມື້ນັ້ນບ່າວບັດກໍຍັງບໍ່ໄດ້ບອກວ່າ 100 ເປີເຊັນເດ້ພີ່ນ້ອງ ວ່າແຈ້ງຊິມາເຮັດເຮືອນ ແຈ້ງຂ່າວດີກໍຍັງບໍ່ໄດ້ແຈ້ງພີ່ນ້ອງ. ເຮົາແຄ່ໄປຖາມວ່າປຸກໄດ້ບໍ່ ຈັ່ງຊັ້ນຈັ່ງຊີ້ ສົມມຸດວ່າຊິມາປຸກເຮືອນນະ ເຮົາກໍເບິ່ງພື້ນທີ່ໄວ້ເນາະ ເພື່ອໃຫ້ FC ເບິ່ງຫຼາຍຄົນຫັ້ນນະ. ແຕ່ແລ້ວເບິ່ງໄປບາດນີ້ ເບິ່ງລາຍລະອຽດພື້ນທີ່ດິນ ຈົບລົງແລ້ວກະຄື ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງ ເປີດພາບຂຶ້ນອີກເທື່ອໜຶ່ງເນາະ ຍັງບໍ່ໄດ້ກັບ ຍັງຢູ່ເຮືອນລຸງໝໍຢູ່ ຕອນທ່ຽງກໍໄດ້ ກໍຕ້ອງເປັນປ່າຮົກເຮືອແລ້ວພີ່ນ້ອງເອີຍ ແຖວນີ້. ແຕ່ວ່າເຮືອນກໍສີຂຽວບາດນີ້ ພໍດີເປັນອັນນັ້ນເລີຍ ເປັນອັນປ່າເລີຍ ເຮືອນກໍໄດ້ ມັນຂຽວຄືໃບໄມ້ເດ້. ເອົາ ມື້ນີ້ເຮົາຊິມາເວົ້າເລື່ອງເຮືອນແມ່ຕູ້ທາເນາະ FC ເພິ່ນຄອມເມັນຖາມກັນເຂົ້າມາພີ່ນ້ອງເອີຍ ທາງ FC ເພິ່ນກໍໄດ້ມາເວົ້າໃຫ້ລຸງໝໍຟັງເລີຍນຳກັນນີ້ແຫຼ້ວພີ່ນ້ອງເອີຍ. ນັ້ນເດ້ ລຸງໝໍລາວກໍນັ່ງຢູ່. ສະບາຍດີລຸງໝໍ. ສະບາຍດີ. ໂອ້ຍ ຮ້ອນແດດເນາະ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິເວົ້າເລື່ອງອັນນັ້ນ ເລື່ອງເຮືອນແມ່ຕູ້ທາ ພີ່ນ້ອງເອີຍ FC ເພິ່ນຄອມເມັນກັນເຂົ້າມາ ບ່າວບັດຊິແຈ້ງໃຫ້ FC ຟັງນຳກັນເລີຍຄລິບນີ້ແຫຼະ. ເພາະວ່າ FC ເພິ່ນນະຖາມກັນເຂົ້າມາວ່າເລື່ອງເຮືອນແມ່ຕູ້ທານະໄປຮອດໃສແລ້ວນະ. ດຽວຊິເວົ້າໃຫ້ພີ່ນ້ອງຜູ້ເພິ່ນຢາກຮູ້ຈັກຫັ້ນແຫຼະເນາະ ຜູ້ເພິ່ນເອົາໃຈຊ່ວຍເລື່ອງເຮັດເຮືອນເຮັດຊານແມ່ຕູ້ທານີ້ເນາະ. ແຈ້ງໃນຄລິບນີ້ເລີຍພີ່ນ້ອງ ຕົງໆ ຟັງນຳກັນ. ລຸງໝໍກໍຊິຟັງນຳບໍ່ນີ້? ຟັງ. ເຈົ້າຢາກຟັງເຮັດຫຍັງນະ? ຟັງ. ນັ່ງນຳກັນກໍໃຫ້ຟັງແດ່ເນາະ. ເອົາ ພີ່ນ້ອງເອີຍ ສະຫຼຸບແລ້ວກະບ່າວບັດມາຖ່າຍຖາມດິນເນາະ ມື້ນັ້ນ ວ່າເປັນແນວໃດ ປຸກໄດ້ບໍ່ນະ? ບ່າວບັດກໍເລີຍຖາມເພິ່ນລາຍລະອຽດເລີຍເບິດບາດນີ້ ບ່າວບັດກໍ ເພາະວ່າມື້ນັ້ນບ່າວບັດກໍຍັງບໍ່ໄດ້ບອກວ່າ 100 ເປີເຊັນເດ້ພີ່ນ້ອງ ວ່າແຈ້ງຊິມາເຮັດເຮືອນ ແຈ້ງຂ່າວດີກໍຍັງບໍ່ໄດ້ແຈ້ງພີ່ນ້ອງ. ເຮົາແຄ່ໄປຖາມວ່າປຸກໄດ້ບໍ່ ຈັ່ງຊັ້ນຈັ່ງຊີ້ ສົມມຸດວ່າຊິມາປຸກເຮືອນນະ ເຮົາກໍເບິ່ງພື້ນທີ່ໄວ້ເນາະ ເພື່ອໃຫ້ FC ເບິ່ງຫຼາຍຄົນຫັ້ນນະ. ແຕ່ແລ້ວເບິ່ງໄປບາດນີ້ ເບິ່ງລາຍລະອຽດພື້ນທີ່ດິນ ຈົບລົງແລ້ວກະຄືບໍ່ມີງົບເດີພີ່ນ້ອງເນາະ. ເລື່ອງເຮືອນແມ່ຕູ້ທານີ້ເຮົາບໍ່ມີງົບພີ່ນ້ອງເອີຍ ສາມາດສານຕໍ່ບໍ່ໄດ້ພີ່ນ້ອງເອີຍ ກະຄືບໍ່ໄດ້ເຮັດພີ່ນ້ອງເອີຍ ງົບບໍ່ພຽງພໍ. ເບິ່ງແລ້ວກະເຮົາມາຖ່າຍໃຫ້ຜູ້ຫຼັກຜູ້ໃຫຍ່ເບິ່ງເດ້ພີ່ນ້ອງ ແລ້ວກະງົບບໍ່ພໍແລ້ວເຮົາກະເຮັດບໍ່ໄດ້ ແມ່ນລະວະ? ລຸງໝໍ. ແມ່ນແຫຼະ. ພໍດີບ່າວບັດກະເຮັດໃຫ້ FC ຈັດການບ່າວບັດອີກບາດນະ. ວ່າຫາເວົ້າໄປມົ້ວຊົ່ວຈັ່ງຊັ້ນຈັ່ງຊີ້ ຢ່າວ່າກັນຈັ່ງຊັ້ນເດີພີ່ນ້ອງເນາະ. ເຮົາກໍບໍ່ທັນໄດ້ບອກ 100 ເປີເຊັນວ່າມາເຮັດເຮືອນ ເຮົາກໍໄປເບິ່ງພື້ນທີ່ ເທື່ອມີຜູ້ຢາກເຮັດເນາະ ຜູ້ໃຫຍ່ໃຫ້ມາເບິ່ງ ເຮົາກໍວ່າຈັ່ງຊັ້ນເນາະ. ບໍ່ ຄັນເງິນພໍແລ້ວນີ້ມັນງ່າຍດອກ ເຮັດຫຍັງກໍໄດ້ ຄັນມີຜູ້ຢືນຢັນເນາະ. ຢ່າງເຊັ່ນເຮັດເຮືອນທ່ານໝໍແບບນີ້ ບໍ່ພໍຫຍັງ ເຮົາຊື້ຈວດເຂົ້າມາ ຊື້ຈວດເຂົ້າມາແບບນີ້ເນາະ. ເຮັດມັນກໍແລ້ວງ່າຍແບບນີ້ ບໍ່ຮອດເດືອນຊ້ຳ. 10 ປາຍວັນ. ຮະ? 10 ປາຍວັນນີ້. ໂອ້ 20 ປາຍ. 10 ປາຍວັນ 20 ປາຍນີ້ແຫຼະ. ເອົາ ພີ່ນ້ອງໄດ້ຮູ້ກັນແລ້ວເນາະ ເລື່ອງເຮືອນແມ່ຕູ້ທານີ້ກໍລາວບໍ່ມີບຸນເນາະ ບຸນລາວບໍ່ຮອດ ເວົ້າງ່າຍໆຊະ ເອື້ອຍຕີນີ້ກໍໄດ້ ເອື້ອຍຕີນີ້ ສາເຫດທີ່ໄປຫາລາວແຕ່ລະເທື່ອບໍ່ພົບບໍ່ພໍ້ນີ້ກະ ລາວໄປດຳນາຮັບຈ້າງ ໄປເຮັດງານ ເພື່ອເອົາເງິນມາລ້ຽງຄອບຄົວລູກເຕົ້າລາວລະ ເນາະລຸງໝໍ. ລາວເປັນຄົນທີ່ ບໍ່ມີ ທຸກທີ່ສຸດໃນອັນໂພນສະຫວ່າງກໍວ່າໄດ້ ໃນອັນບ້ານນີ້ເນາະ ກັບແມ່ຕູ້ສໍເນາະ. ແມ່ຕູ້ແພງພັນຍັງບໍ່ຮາວແມ່ຕູ້ສໍເນາະ. ແມ່ນບໍ່? ຕູ້ສໍນີ້ກໍທຸກ ແມ່ຕູ້ສໍນີ້ໜັກກວ່າໝູ່ ຫາຂໍເຂົ້າປັ້ນກິນນີ້ກັນເນາະ ລ້ຽງລູກລ້ຽງຫຼານລາວກໍໄດ້ ຜົວກໍບໍ່ມີ ລູກກໍມີຜູ້ດຽວນຳເນາະ. ເວົ້າເຖິງຄວາມຄົນທຸກຍາກພີ່ນ້ອງເອີຍ ແຕ່ວ່າກໍລະນີທີ່ເປັນຫຍັງຄົນທຸກຍາກຈັ່ງບໍ່ໄດ້ຮັບການຊ່ວຍເຫຼືອ ບ່າວບັດຊິເວົ້າແນວນີ້ໃຫ້ຟັງເດີ ມັນຂຶ້ນຢູ່ກັບບຸນ. ບໍ່ແມ່ນໄດ້ວ່າຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ກໍໄດ້ ບຸນເນາະ ດວງເຮົາເອງ. ວ່າຖ້າເຮົາມີສີຮັກສີໃຫ້ຄົນແພງ ເຮົາຖ່າຍໄປນີ້ ຜູ້ໃຈບຸນຜູ້ນັ້ນເພິ່ນຊິຮູ້ສຶກແພງ ແລ້ວກໍໃຫ້ໂດຍທີ່ບໍ່ໄດ້ຄິດຜົນຫຍັງເນາະ. ນີ້ມັນເປັນແບບນີ້ພີ່ນ້ອງ ຜູ້ທຸກຍາກ ສາເຫດເປັນຫຍັງຈຶ່ງທຸກຍາກ ຍ້ອນບຸນເກົ່າກໍບໍ່ມີ. ແມ່ນບໍ່ລຸງໝໍ? ແມ່ນ. ຖ່າຍລົງໄປກະຊິບໍ່ມີຜູ້ຮັກແພງ ເບິ່ງກໍບໍ່ເຂົ້າຫູເຂົ້າຕາໄປແລ້ວເນາະ. ຄືບາງຄົນນີ້ເຫື່ອແຮງເຕັມຄີງ ຖືກໄດ້ຮັບການຊ່ວຍເຫຼືອທຸກຢ່າງ ບໍ່ໄດ້ເຮັດວຽກກໍມີ. ມີ. ເວົ້າພື້ນອັນນີ້ ເຫື່ອແຮງກ້າມໃຫຍ່ກວ່າຂ້ອຍອີກ. ຄັນທຳງານຢູ່ໄທລ້ຽງຕົວເອງກໍເຫຼືອກິນເຫຼືອໃຊ້ອີກ ທຳງານຢູ່ໃສກໍຢ່ານະ ເຫຼືອກິນເຫຼືອໃຊ້ ເປັນຄົນເຫື່ອແຮງມີຫັ້ນນະ ບໍ່ຕ້ອງໃຫ້ໃຜຊ່ວຍກໍໄດ້ເນາະ. ເປັນຄົນເຫື່ອແຮງໄປທຳງານລາຍວັນເກັບເງິນເປັນຂອງຕົວເອງກໍໄດ້ ໃຊ້ບັນຊີໄວ້ຜູ້ດຽວແຮງບໍ່ມີພາລະຫຍັງ ທຽບໃສ່ ຄິດໃສ່ບ່າວບອດນະ ຄັນສົມມຸດວ່າເປັນແບບນັ້ນເນາະ. ເຫື່ອແຮງເຕັມຄີງ ບໍ່ຕ້ອງໃຫ້ໃຜຊ່ອຍກໍໄດ້ດອກ. ຄືລຸງໝໍນີ້ ເຫື່ອແຮງກໍບໍ່ມີ ພິການ. ຢາກເຂົ້າຢູ່. ຮະ? ຢາກເຂົ້າ. ຊິໃຫ້ຂ້ອຍຕັກໃຫ້ບໍ່ເລີຍນະ? ຕັກ. ເຂົ້າຕົ້ມບໍ່? ໃຫ້ຂ້ອຍກິນເບິດລະນ້ຳ ເຈົ້າກິນໄດ້ຕູ້ຂອງເຈົ້າ. ຕັກເຂົ້າຕົ້ມໃຫ້ລຸງໝໍກິນກ່ອນພີ່ນ້ອງເອີຍ ເນາະລຸງໝໍ. ນີ້ລະລຸງໝໍເອີຍ ຄົນເຮົາ ບ່າວບັດກໍໄດ້ເວົ້າໃຫ້ FC ຟັງລະເດີ ຫາຍຂ້ອງໃຈແລ້ວ ຜູ້ທີ່ຢາກຮູ້ເລື່ອງເຮືອນແມ່ຕູ້ທາເນາະ. ບໍ່ໄດ້ເຮັດ ສະຫຼຸບແລ້ວພີ່ນ້ອງເອີຍ. ຈະຕົ້ມເຂົ້າເຈົ້າບໍ່? ຕົ້ມແຕ່ເຂົ້າເປົ່າໆນີ້ບໍ່? ເອີ. ເອົາຫຼາຍເຕີບບໍ່? ບໍ່ຫຼາຍປານໃດ. ພໍໄດ້ກິນເນາະ. ເອີ ພໍໄດ້ກິນ. ໂອ້ ຕົ້ມໃສ່ປາທູໂຕໜຶ່ງ ຫຼືປາກະປ໋ອງ? ປາກະປ໋ອງ. ປາກະປ໋ອງຍັງກັບໜຶ່ງ. ປາກະປ໋ອງກໍຊື້ມາຄາວນະ. ອ່ະ ກິນ ພໍລະ ຕັກຊ່ຳນັ້ນເນາະ. ແຊບບໍ່ບາດນີ້? ຄິດຢາກເຂົ້າ. ຄິດຢາກເຂົ້າ ກິນລະກິນໄປແບບນີ້. ຍໍຖ້ວຍຂຶ້ນໃກ້ໆໂລດນາ ກິນກໍກິນຜູ້ດຽວ. ເຮັດໃຫ້ມັນເຫ່ຍຮອດແຂ້ງຮອດຂາ ເຮັດຈັ່ງໃດ? ຍາກເລີຍ. ຍໍຂຶ້ນຄວັດກິນຄືຈີນກິນນີ້. ເຂົ້າໜຽວ. ເຮັດຢາກລາບງົວອີກແລ້ວ. ເຮັດແຕ່ມັນບໍ່ມີ ກິນໄປນະ. ອົດເອົາ ຍ່າງລາບງົວກໍໄດ້ ຂ້ອຍຍັງບໍ່ໄດ້ຄ່ອຍໄດ້ກິນ. ກິນໄປແລ້ວຢູ່. ເຂົ້າຕົ້ມເຂົ້າແກງໄປວັນນີ້. ພໍລອດຕາຍເນາະ. ເວົ້າແຈ້ງໆກໍໄດ້. ໃຜກໍຕົ້ມໃຫ້ລູກສາວ? ກອງມາຕົ້ມໃຫ້. ສາວກອງຄຳລູກສາວເພິ່ນມາ ພີ່ນ້ອງເອີຍ. ໄຟກໍດັງຄວັນທວນໆໄວ້ຢູ່ນີ້. ຕົ້ມນ້ຳກິນ. ດອກໄຟນີ້ບໍ່ໄດ້ໃຕ້ບໍ່ໃນເຮືອນຄົວນີ້? ມີແຕ່ດອກດຽວເທົ່ານັ້ນ. ແຕ່ຄາວຂ້ອຍຊື້ມາໃຫ້ພຸ້ນ. ແຕ່ພຸ້ນນະ. ທົນອີ່ຫຼີເນາະ ຂ້ອຍຊື້ເປັນແຮງເນາະ. ຈົນແຈ້ງຕະຫຼອດ. ຈົນແຈ້ງກໍບໍ່ເບິດ. ເປັນແຮງຂ້ອຍເລືອກເນາະ. ພໍລະບັດນີ້. ກິນໃຫ້ເບິດດີກວ່າ ກະເທີນໄດ້ຕັກແລ້ວກໍໄດ້ ກິນນ້ຳສົ້ມເດີແທນນະ. ຊື້ນ້ຳສົ້ມມາໃຫ້ລະ. ຊ່າງປືຊ່າງຫຍັງກໍບໍ່ໄດ້ມາຫຼິ້ນບໍ່? ລາວບໍ່ຈັກແນວມາລາວກໍເນາະ. ຈັກຊິມາວ່າໃດ ວ່າໃດ. ໃສ່ຫົວສີໄຄພ້ອມບໍ່ຮະ? ກິນດ້ວຍຄວາມຢາກອີ່ຫຼີນີ້ເນາະ. ກິນນະ. ກິນແບບນີ້ແຫຼະ ມັນຊິນັ້ນ ເຂົ້າລາບໆ ຍັງປາກະປ໋ອງກັບດຽວເທົ່ານັ້ນເລີຍເດ້ ເບິດເລີຍບັດນີ້. ຍັງປາກະປ໋ອງປ໋ອງໜຶ່ງບັດນະ. ເບິດແລ້ວ ເທົ່ານັ້ນແຫຼະ. ຊິກິນຫຍັງບາດນີ້ເນາະ? ບໍ່ມີ. ໂອ້ ຂ້ອຍເຮັດນ້ຳຂວ້ຳ. ຢ່າ ນ້ຳຕົ້ມນີ້. ເຈົ້າກິນບໍ່ໄດ້ບໍ່ນ້ຳນີ້? ໄດ້ ກິນນ້ຳນີ້ນະ. ມີແຮງ. ຄືໃສ່ບໍ່ເທົ່າກິນທອດ ລາວຍັງກິນ. ລາວກິນແລ້ວ ໂອ້ໂກຍ ໂລດເດ້. ມີແຮງເນາະ. ຫືມ? ມີແຮງໄດ໋ຫວາ. ນ້ຳສົ້ມ ເລືອດລົມຄືຊິດີ ແມ່ນໄດ້ກິນນ້ຳສົ້ມນີ້ເນາະ. ຮະ? ຕົກສຽງເກີນ ແຊບແຮງເນາະ. ມັນເຢັນດີ ເທື່ອລະໜ້ອຍ. ແພງວ່າກິນຫຼາຍເທື່ອ ແພງວ່າກິນຫຼາຍເທື່ອ. ເທື່ອດຽວໄດ້ກໍບໍ່ໄດ້. ກິນໃຫ້ເບິດ ຂ້ອຍຊິເອົາໄປໄວ້ດອກ ກິນໃຫ້ເບິດກ່ອນ ຍັງໜ້ອຍດຽວນະ. ເບິດບໍ່? ຍັງສອງສາມບ່ວງນີ້ ຮີບກິນ ຂ້ອຍຊິບໍ່ເບິດແນວໃດ. ກໍຢາກອີ່ຫຼີນີ້ເນາະ. ໂອ້ ບໍ່ທັນກິນເຂົ້າເຊົ້າ. ກິນເຂົ້າມື້ລະເທື່ອ. ອໍ ນີ້ ຕົ້ມເຂົ້າໄວ້ແລ້ວ ບັດນີ້ຕອນແລງກໍຕັກກິນອີກແລ້ວນີ້ເນາະ. ຕັກກິນ ຢາກກິນ ກິນບໍ່ຢາກກໍແມ່ນກາງຄືນ ບໍ່ກິນ ປະໄວ້ເນາະ. ເປັນຈັ່ງໃດຊັ້ນນະ ອັນລຸງໝໍ ຕົ້ມຫຍັງຊະກິນນີ້ ຮາກຢາຫຍັງ? ຫາງສີໄຄ ຕົ້ມຫາງສີໄຄ. ຫາງສີໄຄເຄື່ອງ. ຍາມນີ້ຍາມໄຮ່ຍາມນາເນາະ. ຄົນບໍ່ຄ່ອຍຢູ່ບ້ານ. ບໍ່ມີຄົນໃດ. ຄົນຢູ່ທົ່ງໄຮ່ທົ່ງນາເບິດເນາະ. ຕົ້ມກິນໃບຫົວສີໄຄ. ມັນດີຫຍັງຫັ້ນນະ? ແລ້ວດີເສັ້ນດີເອັນ. ຊ່າງເວົ້າ ດີເລືອດດີລົມນີ້ແຫຼະ ແບບວ່າ ໃບຫົວສີໄຄຊິກໍໄດ້. ຕົ້ມກິນ. ໂອ້ຍ ໂອ້ ໄປເລີຍນະ ນອນ. ຮະ? ບໍ່ນອນ ນັ່ງ ນັ່ງນອນເທົ່ານັ້ນ ບໍ່ຈັກແນວເຮັດ. ມັນໄປທຳງານຢູ່ໄທພັດໄປບໍ່ໄດ້ເນາະ. ມັນໄປບໍ່ໄດ້ ເຮັດບໍ່ເປັນນີ້ຢູ່. ກິນເຂົ້າອີ່ມເຮັດຫຍັງບາດນີ້? ນອນ. ຫຼັບບໍ່? ຫຼັບໄດ໋ ຕິດແຕ່ບໍ່ນອນ ນອນຫຼັບ ນອນ ແປເຂົ້າໄປໃສ່ໝໍລະກົນທາດ. ຫຼັບ. ຝັນເລກເດັດບໍ່? ບໍ່ໄດ້ຝັນຫຍັງ. ໂອ້ ມາແລງເລກອອກກໍເລົ່າກັນນະກວ່າ. ບໍ່ໄດ້ຝັນຜີສາງ ນອນກາງເວັນກໍຫຼັບ ກາງຄືນກໍຫຼັບ. ໄປທາງໃດກໍໄປບໍ່ໄດ້ ຢູ່ ເຮັດໃດມັນເປັນລະ ເອົາ ບໍ່ມີໃຜຢາກເປັນດອກເນາະ ອອກເຮັດໄດ້. ໂອ້ ກໍແນວມັນລະ. ເອົາມາຂັງເຮັດຫຍັງກະສັງກະສີໃຫ້ມັນຮ້ອນ? ຂັງຢ້ານຝົນຟ້າໃສ່ເຮືອນ. ໂອ້ຍ ມັນກໍຮ້ອນແລ້ວ ເຮັດແບບ ຢ້ານຝົນຟ້າໃສ່ເຮືອນນີ້ແຫຼະ. ຂ້ອຍຊິຂັງ ແຕ່ຝົນຕົກມາມັນຈະມັນຟ້າ. ຮະ ສູ້ໆເດີ ດີເຊົາໄວໆເດີ ລົມເຈັບຫົວກໍໄດ້. ໂດຍ ໂດຍ. ຂ້ອຍຊິໄດ້ອັນນັ້ນໄດ້ບາດນະ. ເບິ່ງມືສັ່ນເດ້ບາດນີ້. ເປັນຫຍັງນະ? ກິນເຂົ້າອີ່ມສັ່ນຢາກນອນລະ. ເອີ ມັນຈັ່ງສັ່ນ. ຢ້ານນີ້ດອກ ຊ່າງເປັນເນາະ. ໂອ້ຍ ຊ່າງເປັນນີ້. ຂີ້ກອງຄຳ ຄັນມື້ໜ້າລູກສາວເຈົ້າມາບອກມາແດ່ເດີ ຂ້ອຍຊິຖ່າຍຄລິບໃຫ້ FC ເບິ່ງເດີ. ມັນຊິໃຫ້ຂ້ອຍຖ່າຍບໍ່ ມັນວ່າ? ຖ່າຍ ມື້ນີ້ເພິ່ນໄປເອີ້ນມັນກໍມານີ້. ມັນຄືຢ້ານຂ້ອຍຢູ່. ເອີ້ນມັນກໍມາໂລດແຫຼະ. ມາໂລດບໍ່? ມາ ໄປເອີ້ນກໍມາໂລດແຫຼະ ແຕ່ບໍ່ໄປ. ອໍ ມັນຫາກະເມືອຫວ່າງໃດ ເລີຍເຈົ້າປະລໍມາ. ຫາກະເມືອພ້ອມຂ້ອຍຊິມານີ້. ເອົາ ບາດນີ້ພີ່ນ້ອງເອີຍ ມາຢ້ຽມລຸງໝໍມື້ນີ້ກໍຖືວ່າອາການຂອງລຸງໝໍກໍຄ່ອນຂ້າງຈະດີຂຶ້ນແລ້ວເນາະ. ໂດຍ. ນ້ຳໃນ ເຂົາອາບໃນຫ້ອງນ້ຳ ເປີດຈ້າງເອົາເລີຍ. ງ່າຍເນາະ. ເຂົາອາບຢູ່ຫັ້ນ. ງ່າຍບໍ່? ງ່າຍເລີຍ ເອົາໄປມັນມີນ້ຳ ມີນ້ຳອາບ. ຝົນຕົກ ຝົນມາຕົກຄາວດຽວກໍເຕັມ ມັນມີຫາງລິນເນາະ. ໂອເຄເດີຊັ້ນນະ ຂ້ອຍກັບກ່ອນ. ເບິ່ງ ເອົາອັນໄມ້ໃສ່ກ່ອງໄວ້ກ່ອນ. ເອົາ ຊິກັບປະລຸງໝໍແລ້ວບາດນີ້. ນີ້ເດ້. ຄັກບໍ່ໄມ້ຂ້ອຍ? ຄັກຫັ້ນແຫຼະ. ເອີ ຄັກເນາະ. ຈະວ່າລາຄາເທົ່າໃດ? ຈັກແຫຼະ ແພງເຕີບພຸ້ນແຫຼະ. ເດົາດູວ່າແພງເຕີບນະ. ຂ້ອຍບໍ່ໄດ້ເຄີຍຊື້. ເດົາເບິ່ງ ຄັນວ່າແພງເຕີບນະ. ມັນເປັນ 100 200 ພຸ້ນບໍ່ຈັກ. 100 200 ແບບໃດ? 200-300 ບາດບໍ? ຮອດບໍ? 200-300 ບາດ. ໂອ້ ໄປທົ່ວທີບ. ບໍ່ຮອດບໍ? ຮອດກວ່າແລ້ວເນາະ. ອັນນີ້ນະ ເຈົ້າເວົ້າ 200-300 ບາດ. ເວົ້າໄປທົ່ວແທ້ລຸງໝໍ. ເທົ່າໃດນະ? 3 ລ້ານ. ໂອ້ ແມ່ນແລ້ວ ມັນນັ້ນເນາະ. ແພງໄດ໋ ແພງເບິດຫັ້ນແຫຼະ. 4-5 6,000 ບາດພຸ້ນ. ເອົາ ໂອເຄເດີ. ສະບາຍດີ ສະບາຍດີລຸງໝໍ ຊິກັບປະເດີບາດນີ້ເດີ. ເອົາ ພີ່ນ້ອງ ໂອເຄ ຄລິບນີ້ກໍຊິຈົບສ່ຳນີ້ລະ ກັບປະກ່ອນບາດນີ້. ລໍຊົມໃນຄລິບຕໍ່ໄປເດີ. ຖ້າເກີດວ່າໃຜຕ້ອງການຊ່ວຍເຫຼືອທ່ານໃດກໍຕິດຕໍ່ທາງບ່າວບອດມາໄດ້ ບ່າວບອດກໍຍິນດີເປັນສະພານບຸນໃຫ້ເນາະ ລຸງໝໍເນາະ. ໂດຍ. ຈັກຊິວ່າແນວໃດລະ ລຸງໝໍກໍໄດ້ ລາວຢາກເຂົ້າບາດໃດລາວກໍນັ້ນ ນີ້ເດ້ ຕັກກິນ ລູກສາວລາວມາຕົ້ມໄວ້ ອັດໄວ້ກ່ອນ. ຖ້ວຍກໍລູກສາວລາວມາລ້າງໄວ້ ແລ້ວກໍລາວຕົ້ມນ້ຳກິນ ເພື່ອດີຄາຍເສັ້ນຄາຍຫຍັງລາວວ່າ. ປາກະປ໋ອງເຫຼືອປ໋ອງສຸດທ້າຍລາວວ່າ. ອັນໃດ ໂອເຄເດີ ບາດນີ້ເດີພີ່ນ້ອງ ສະບາຍດີ.